ທີ 5 ລັດຖະບານຈະມີມາດຕະການຈາກໂຄງການທີ່ສົ່ງຜົນສິ່ງສັງຄົມຊາດຄືແນວໃດ ເປັນຕົ້ນໂຄງການແຮ່ທາດ ການພະລັງງານໄຟຟ້າ. ຕໍ່ກັບບັນຫາດັ່ງກ່າວນີ້ ລັດຖະບານເພື່ອດຶງດູດການລົງທຶນເຂົ້າມາໃນປະເທດ ຊຶ່ງສາມາດການລົງທຶນຫຼາຍໂຄງການ ໂຄງການພັດທະນາພະລັງງານໄຟຟ້າ ຜ່ານການຈັດຕັ້ງປະຕິບັດຕົວຈິງ ກໍມີຫຼາຍ ມີປະສິດທິຜົນເຂົ້າໃນການເສດຖະກິດ ເປັນຕົ້ນ ຮັບຂອງງົບປະມານ ຊຶ່ງກະຊວງການເງິນກໍອາດຈະລາຍງານຕໍ່ທ່ານສະພາແຫ່ງຊາດໄປແລ້ວ. ນອກຈາກນັ້ນກໍເປັນການພັດທະນາທ້ອງຖິ່ນ ແຕ່ຄຽງຄູ່ກັນນັ້ນ ກໍມີໂຄງການພັດທະນາຈຳນວນໜຶ່ງເຮັດບໍ່ທັນໄດ້ດີ ທຳມະຊາດ ແລະ ສັງຄົມ ໂດຍສະເພາະແມ່ນການທຳລາຍແຫຼ່ງນ້ຳທຳມະຊາດ ຫຼືວ່າແຫຼ່ງເນື້ອທີ່ການຂອງປະຊາຊົນ ລະບົບການຂົນສົ່ງເສັ້ນທາງ ສະມາຊິກສະພາແຫ່ງຊາດໄດ້ຍົກຂຶ້ນ ໃນນັ້ນ ຜູ້ລົງທຶນບໍ່ຢາກປະຕິບັດຂັ້ນຕອນການປະເມີນຕໍ່ສັງຄົມຕາມກົດ ຂັ້ນຕອນລະບຽບການ ບໍ່ຢາກລົງທຶນເຂົ້າໃນການຈ່າຍໃນວຽກງານຮັບປະກັນດ້ານການຄຸ້ມຄອງຂອງລັດ ພວກເຮົາກໍຍັງບໍ່ທັນເຂັ້ມແຂງ ເຂັ້ມງວດ ຕິດຕາມ ລໍຜູ້ເຈົ້າການແທ້ ພາກສະໜາມຕົວຈິງເນາະ. ໃນໄລຍະຜ່ານມາ ໂຄງການໃດເກີດສິ່ງແວດລ້ອມ ທຳມະຊາດ ສັງຄົມ ທ່ານກໍໄດ້ມີການຄູ່ສັນຍາ ຫຼືວ່າຂະແໜງທີ່ມີການຄຸ້ມຄອງທ້ອງຖິ່ນກ່ຽວຂ້ອງ ໂຄງການໃດມີປົກປ້ອງຕ່າງໆນີ້ ອອກອະນຸຍາດເນາະ ໃຫ້ສືບຕໍ່ ໂຄງການໃດໄປ ການລະເມີດກົດໝາຍ. ສະນັ້ນ ໃນຕໍ່ໜ້າ ເພື່ອຄຸ້ມຄອງໂຄງການດັ່ງກ່າວ ແລະ ແກ້ໄຂຜົນກະທົບເກີດໂຄງການພັດທະນາເຫຼົ່ານັ້ນ, ລັດຖະບານຢ້ຳຄືນວ່າຈະດຳເນີນມາດຕະການທີ່ພວມປະຕິບັດຢູ່ໃນປັດຈຸບັນ ແລະ ຈະສືບຕໍ່ປະຕິບັດໃຫ້ເຂັ້ມງວດກວ່າເກົ່າ. ເພາະຜ່ານມາກໍມີ ສພ ເຮັດຜິດແລ້ວຖອນໂລດໂຄງການ ແຕ່ວ່າຕົວຈິງມັນກໍກະທົບຕໍ່ການລົງທຶນເນາະ. ຄວາມຜິດມັນມີຫຼາຍລະດັບເນາະ. ຄັນວ່າລະດັບອັນຕະລາຍ ຄືຢູ່ນະຄອນຫຼວງວຽງຈັນນະ ເອີ້ນວ່າລະບົບອັນນ້ຳປະປາເນາະ ຢູ່ສາຍນ້ຳສັງ ມັນບໍ່ແມ່ນຕ້ອງຖອນແທ້ ຜູ້ຈິງໃຈ ແລ້ວກໍພວກເຮົາກໍສາມາດອະນຸຍາດຕໍ່ໄດ້ ປະຕິບັດນັ້ນ ຈະສຸມໃສ່ງວດຕໍ່ການຄຸມ ແຜນຄຸ້ມຄອງເວລາປະຕິບັດໂຄງການ ແລະ ຕອນນີ້ມີການໂດຍໂລດ ບໍ່ສິ້ນສຸດໂຄງການ ຈຶ່ງມາປັບປຸງ. ແລະ ພ້ອມດຽວກັນນັ້ນ ກໍໃຫ້ປະທານແກ້ໄຂເນາະ ໂຄງການກະທົບຢູ່ໃນເຂດສຳປະທານໃດຢູ່ໃນເຂດນ້ຳໃກ້ ຢູ່ໃນເຂດທີ່ຢູ່ອາໄສຂອງ ແມ່ນຈະຕ້ອງໄດ້ຫຼີກເວັ້ນຫັ້ນແຫຼະ ຖ້າບໍ່ຈຳເປັນ ບໍ່ອະນຸຍາດ ເພາະວ່າການ ໃນເນື້ອທີ່ການຜະລິດ ຫຼືວ່າເຂດທີ່ຢູ່ອາໄສ ມັນການຊົດເຊີຍ ການຊົດ ການດຳລົງຊີວິດປະຈຳວັນ ທີ່ເຄີຍ ແຕ່ວ່າສ້າງການຜະລິດຂຶ້ນ ໃຊ້ເວລາຄັບ. ອັນທີສອງ ກວດກາບັນດາໂຄງການ ການປະຕິບັດວຽກງານສິ່ງແວດລ້ອມ ເພາະໂຄງການແຮ່ທາດທົດລອງ ຜົນ ບໍ່ມີບົດສິ່ງແວດລ້ອມນັ້ນ ຕ້ອງໄດ້ເຮັດບົດປະເມີນຜົນສິ່ງແວດລ້ອມຄືນໃໝ່. ພ້ອມກັນນັ້ນ ໃຊ້ມາດຕະການເດັດຂາດຕໍ່ໂຄງການສ້າງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ໂຄງການອະນຸມັດໃນຕໍ່ໜ້າ ຕ້ອງການຮັບຮອງສິ່ງແວດລ້ອມສັງຄົມ ທີ່ກໍ່ສ້າງ. ສີ່ ລັດຖະບານໄດ້ໂຈະຖາວອນບັນດາໂຄງການທົດລອງ ແລະ ຫັນໄປສູ່ການປະຕິບັດກົນໄກປົກກະຕິຕາມກົດໝາຍລະບຽບການ, ຍຸຕິຖາວອນໂຄງການຂຸດຄົ້ນແຮ່ຄຳຕົກຂ້ອນ, ພ້ອມທັງໄດ້ຖອນໂຄງການຄຳຕົກຂ້ອນ. ພ້ອມນັ້ນ ໄດ້ໂຈະການພິຈາລະນາໂຄງການແຮ່ທາດໃໝ່ ການຍັງວາຍການໂຄງການແຮ່ທາດໃໝ່ ຍົກເວັ້ນກໍ່ສ້າງຕາມທີ່ໄດ້ສະເໜີຕໍ່ສະພາແຫ່ງຊາດໃນເບື້ອງຕົ້ນ. ປະທານນິຕິກຳ ລະບຽບການຄຸ້ມຄອງການອັນໃດທີ່ມີແລ້ວ ບໍ່ທັນສອດຄ່ອງກັບສະພາບການປ່ຽນແປງຕົວຈິງ ກໍຈະປັບແກ້ໃຫ້ດີ. ຫົກ ໃນຄວາມເປັນ ຕິດຕາມສິ່ງແວດລ້ອມ ໂຄງການຕ່າງໆ ລະຫວ່າງສູນ ຕາມທິດມອບຄວາມຮັບຜິດຊອບທ້ອງຖິ່ນ ມີຫຼາຍຂຶ້ນ ແລະ ຮັບຜິດຊອບຫຼາຍຂຶ້ນ.